ບາຍດີອ້າຍນ້ອງເທຣດເດີທຸກຄົນເດີ ມາຢູ່ກັບຕຸ້ຍອີກເຊັ່ນເຄີຍເນາະ ກັບການເທຣດ ການປັ້ນພອດ ບໍລິຫານຕົ້ນທຶນໃນການເທຣດ ການບໍລິຫານຄວາມສ່ຽງໃນການເທຣດ ວ່າຈະບໍລິຫານແບບໃດໃຫ້ເຮົານັ້ນສາມາດທຳກຳໄລຈາກຕະຫຼາດໄດ້. ມື້ນີ້ເນາະ ກໍຖືວ່າມາໃນຮອບເດິກເນາະ 10 ໂມງ 48 ນາທີ ເກືອບຈະ 11 ໂມງແລ້ວເນາະ 10 ໂມງ 11 ໂມງຫຍັງ ແຕ່ວ່າເດິກໆແລ້ວເນາະ. ມາ ມື້ນີ້ເປັນຕະຫຼາດຂອງວັນເສົາ ບາງກຣາຟ ບາງຈັງຫວະ ບາງຊ່ວງກະມັນອາດຈະສະວິງແດ່ ເປັນເລື່ອງປົກກະຕິເນາະ ໃນວັນເສົາວັນອາທິດ. ມາໃນມື້ນີ້ເນາະ ດຽວຕຸ້ຍມາເທຣດໃຫ້ທຸກຄົນເບິ່ງເນາະ. ຕຸ້ຍຈະເອົາງົບ ເອົາ 300 ເອົາເທົ່າທີ່ຍອມຮັບຄວາມສ່ຽງໄດ້ເນາະ ເອົາ 300 ເດີ ເອົາມາເທຣດເນາະ. ດຽວມາເບິ່ງກັນວ່າຕຸ້ຍຈະມີກຳໄລຈາກການເທຣດໃນຮອບນີ້ບໍ່. ກະເຊັ່ນເກົ່າ ຕາມເຄີຍ ກະຄືເກັບກຳໄລ 10% ຂອງຕົ້ນທຶນ. ຖືວ່າຕຸ້ຍເທຣດເກັບມາແບບນີ້ກະເກືອບຈະເບິດເດືອນແລ້ວເນາະ. ຕຸ້ຍວ່າຈະເບິດເດືອນນີ້ແລ້ວຈຶ່ງຈະຖອນ ແຕ່ຢ້ານເທຣດໄປໃກ້ຊິເບິດເດືອນແລ້ວ ເຈີຕະຫຼາດທີ່ມັນສະວິງ ຢ້ານຂາດທຶນໄປ ກະເລີຍວ່າຖອນຕົ້ນທຶນອອກກ່ອນ. ນີ້ເນາະ ຖອນຕົ້ນທຶນອອກກ່ອນ ຖອນໄປຢູ່ທີ່ 990 ຄືຕົ້ນທຶນທີ່ຕຸ້ຍນັ້ນເຕີມເຂົ້າມາ. ມາ ດຽວມາເບິ່ງນຳກັນເນາະ ໃນຮອບນີ້ ໃນກຣາຟຂອງ XRP ໃນກຣາຟຂອງ XRP ແນ່ນອນ ກ່ອນທີ່ຕຸ້ຍຈະເທຣດ ກະສິ່ງທີ່ຕຸ້ຍຈະເບິ່ງກະຄື ໜຶ່ງ ຕຸ້ຍຈະເບິ່ງຈຸດກັບໂຕ ຫຼືວ່າໂຄງສ້າງຂອງຕະຫຼາດ. ຕຸ້ຍຈະເບິ່ງຈຸດກັບໂຕ ໂຄງສ້າງຂອງຕະຫຼາດ ແນວຮັບແນວຕ້ານ ຈຸດກົດດັນລາຄາອີ່ຫຍັງຕ່າງໆເນາະ. ເພາະວ່າວັນເສົາວັນອາທິດນີ້ ຖືວ່າໃນຈຸດກົດດັນລາຄາອີ່ຫຍັງຕ່າງໆນີ້ ຖືວ່າສຳຄັນໄດ໋. ຕຸ້ຍຈະຕີໃນຈຸດທີ່ມັນເຄີຍກັບໂຕ ແລະ ຈຸດນີ້ເປັນຈຸດຕ່ຳສຸດນະ. ໂອເຄ ນະຕອນນີ້ເນາະ ມາ ດຽວມາເລີ່ມກັນໃນອໍເດີຕໍ່ໄປເລີຍ. ເບິ່ງກັນວ່າຕຸ້ຍນີ້ຈະມີກຳໄລບໍ່ ຈະສາມາດເກັງກຳໄລຈາກຕະຫຼາດໄດ້ຫຼືບໍ່. ເຊິ່ງງົບ 300 ນີ້ຄືເກົ່າເນາະ ຕຸ້ຍຈະບໍລິຫານເຜື່ອຕົວເອງ ຕົວເອງໝັ້ນໃຈວ່າບໍ່ພາດຈັກໄມ້ ຕຸ້ຍຈະບໍລິຫານເຜື່ອໄວ້ເລີຍ. ຕຸ້ຍຈະບໍລິຫານໃຫ້ໄດ້ຫ້າໄມ້ໃນການເດີນເງິນ. ເປົ້າໝາຍກຳໄລກໍຄື 30 ຫຼຽນ ຫຼືວ່າ 10%. ໄມ້ນີ້ຕາມໄປທີ່ຝັ່ງຂາຍ ຕຸ້ຍຈະເດີນເງິນໄມ້ແລກກໍຄື 10 ໂດລາ ໄມ້ແລກກໍຄື 10 USDT ເນາະ. ມາ ດຽວເບິ່ງກັນ ອໍເດີນີ້ເປັນຫຍັງຈຶ່ງວ່າຂາຍ. ທຸກຄົນຍັງຈື່ເສັ້ນໂຕນີ້ບໍ່? ເສັ້ນໂຕທີ່ຕຸ້ຍວ່າຈຸດນີ້ເປັນຈຸດທີ່ລາຄາລົງມາ ເປັນຈຸດຕ່ຳສຸດ. ສະນັ້ນເນາະ ມີໂອກາດທີ່ມັນຈະລົງມາຫາໃນຈຸດນີ້ໄດ້. ດຽວມາເບິ່ງນຳກັນເນາະ ອໍເດີນີ້ຖືວ່າກົດຂາຍລົງມາແລ້ວ. ເບິ່ງກັນວ່າຈະງາມໆບໍ່ ໃນຈັງຫວະນີ້ ເວລາເຫຼືອຢູ່ 5 ວິສຸດທ້າຍເນາະ ຖ້າຫາກວ່າກຣາຟມັນບໍ່ມີການຜັນຜວນ. ໂອເຄ ສວຍງາມ ຈັດໄປງາມໆເນາະ. ຖ້າວ່າມັນຫຼຸດລົງມາເນາະ ກໍມີໂອກາດທີ່ຈະລົງໄປຕໍ່ໄດ້ຢູ່ ແຕ່ຕ້ອງມາເບິ່ງນຳກັນອີກເທື່ອໜຶ່ງ. ອໍເດີນີ້ຈະໄປທີ່ 10 ຄືເກົ່າເດີ້ ອໍເດີນີ້ຈະໄປທີ່ 10 USDT ຄືເກົ່າ. ໂອເຄ ໂອ້ ຖືວ່າແຮງຂາຍຍັງພະຍາຍາມດັນລາຄາລົງມາຢູ່ເນາະ. ສະນັ້ນມີໂອກາດທີ່ຈະລົງຕໍ່ໄດ້ ຕາມໄປທີ່ຝັ່ງຂາຍ. ອໍເດີນີ້ຕຸ້ຍຂາຍ. ມາເບິ່ງເນາະ ໃນຈຸດນີ້ມັນກະພະຍາຍາມຫຼຸດ ພະຍາຍາມຈະລົງຕໍ່ແມ່ນບໍ່? ດຽວເຮົາມາເບິ່ງໃນອະດີດ ໃນຍ້ອນຫຼັງຂອງມັນ. ໂອ້ໂຫ ເນາະ ຖືວ່າລົງມາຍາວເລີຍ ຖືວ່າລົງມາຍາວເລີຍ. ດຽວມາເບິ່ງເນາະ ຕຸ້ຍຈະເບິ່ງອະດີດ ແລ້ວກະເບິ່ງຍ້ອນຫຼັງຂອງມັນ. ອໍເດີນີ້ແນ່ນອນຈັ່ງໃດກໍວິນແລ້ວເນາະ ອໍເດີນີ້ ຈັ່ງໃດກໍວິນງາມໆແລ້ວລະ. ຕົວຢ່າງ ຖືວ່າລົງມາຫຼາຍເນາະ. ໂອເຄ ວິນງາມໆເນາະ ແຕ່ບໍ່ເຫັນອັນນັ້ນເດີ້. ຕຸ້ຍມາເບິ່ງທີ່ກຣາຟຍ້ອນຫຼັງຂອງມັນ. ຕຸ້ຍຈະເບິ່ງກອບເບິ່ງຖານລາຄາຂອງມັນເອົາເດີ້ ໃນມື້ນີ້. ຖືວ່າວິນໄປສອງໄມ້ງາມໆເນາະ ວິນໄປສອງໄມ້ງາມໆລະ. ໂອເຄ ໄມ້ນີ້ຈະໄປທີ່ 10 USDT ຄືເກົ່າ. ໄມ້ນີ້ບໍ່ຫຍັງຫຼາຍ ຕາມຂາຍອີກຝັ່ງ ອີກບາດໜຶ່ງ ຕາມຂາຍອີກບາດໜຶ່ງທຸກຄົນເດີ້. ມີໂອກາດທີ່ຈະລົງມາຕໍ່ໄດ້ເລື້ອຍໆເນາະ. ໃນກຣາຟນະຕອນນີ້ມີໂອກາດທີ່ຈະລົງມາຕໍ່ໄດ້ເລື້ອຍໆ. ເບິ່ງກັນວ່າມັນຈະດັນລາຄາລົງມາຮອດຖານໂຕຢູ່ລຸ່ມນີ້ ມັນຈະໃຊ້ເວລາດົນສ່ຳໃດ. ໃນລະຫວ່າງນີ້ຕຸ້ຍກະພິຈາລະນາເນາະ ເບິ່ງໄປທີ່ຝັ່ງຂາຍ. ແນ່ນອນເນາະ ໃນລະຫວ່າງທາງທີ່ມັນເປັນເທຣນຂາລົງ ມັນກະຈະມີການພັກໂຕຢູ່ແລ້ວເນາະ ບໍ່ວ່າຈະລົງຫຼືຂຶ້ນເນາະ ມັນຈະບໍ່ຂຶ້ນຢ່າງດຽວ ຂຶ້ນຫຼືວ່າຂຽວຢ່າງດຽວ ຫຼືວ່າແດງ ເວລາລົງກະແດງຢ່າງດຽວ. ມັນມີຊ່ວງທີ່ມັນພັກໂຕ ໃນລະຫວ່າງທາງທີ່ມີຄົນນັ້ນຊື້ເກັງກຳໄລ ຫວັງວ່າກຣາຟມັນລົງຕ່ຳສຸດແລ້ວ ເຂົາເຈົ້າຈະຊື້. ເວລາທີ່ມີຄົນຊື້ເນາະ ກຣາຟມັນຈະດັນລາຄາຂຶ້ນໄປ. ໃນເມື່ອຂຶ້ນໄປເລີຍ ໃນຈຸດໜຶ່ງເຂົາເຈົ້າເຫັນວ່າໄດ້ກຳໄລແລ້ວ ເຂົາເຈົ້າກໍຂາຍ ຂາຍ ລາຄາຂອງມັນກໍຈະລົງ ເທລົງມາ. ໄມ້ນີ້ຈະໄປທີ່ 20 ຄືທີ່ຕາມທີ່ຕຸ້ຍເວົ້າເນາະ ໃນຈຸດນີ້ຕຸ້ຍຈະໄປທີ່ຝັ່ງຂາຍເດີ້ ຕຸ້ຍຈະໃຫ້ໂອກາດໄປທີ່ຝັ່ງຂາຍຫຼາຍກວ່າ. ມາ ດຽວມາເບິ່ງກັນເນາະ ດຽວມາເບິ່ງກັນງາມໆ ວ່າຈະໃຊ້ເວລາດົນສ່ຳໃດ. ຖ້າເຮົາໄດ້ຕາມເປົ້າເນາະ ກຣາຟອາດຈະບໍ່ລົງມາຮອດໃນຈຸດນີ້ ຖ້າວ່າເຮົາໄດ້ຕາມເປົ້າກ່ອນ. ດຽວມາເບິ່ງ ເພາະວ່າແຮງຂາຍທີ່ເທມາຫຼາຍກະໃນ 4-5 ນາທີທາງໜ້ານີ້ ມີໂອກາດທີ່ຈະລົງມາຮອດໃນຈຸດນີ້. ໂອເຄ ອອເດີນີ້ໜ້າຈະບໍ່ມີບັນຫາເນາະ ງາມໆແລ້ວລະ. ໂອເຄ ສວຍ ຈັດໄປ ຈັດໄປເນາະ ໄດ້ມາແລ້ວເດ້ 28 ເຫຼືອອີກ 2 ດອນ. ດຽວຕຸ້ຍຈະໄປຕໍ່ເນາະ ອີກ 2 ດອນ ອີກ 2 ດອນນີ້ຈະເດີນເງິນນ້ອຍລົງມາກໍໄດ້ເນາະ ແຕ່ຕຸ້ຍຈະໄປ 10 ຫຼຽນຄືເກົ່າເດີ້ ຕຸ້ຍໝັ້ນໃຈເນາະ. ໂອເຄ ໃນໂຊນນີ້ບໍ່ເວົ້າຫຍັງຫຼາຍ ຕາມຂາຍອີກຄືເກົ່າ. ໃນໂຊນນີ້ເນາະ ກໍຖືວ່າຍັງເປັນອະດີດ ຍັງເປັນໂຊນໂລ່ງໆຢູ່ ເທົ່າທີ່ຕຸ້ຍນັ້ນຕີຖານນະຄັບ ຕີກອບລາຄາໃຫ້ທຸກຄົນເບິ່ງເນາະ ຕີກອບລາຄາໃຫ້ທຸກຄົນເບິ່ງຢູ່ແລ້ວ. ມາ ອອເດີນີ້ກໍຖືວ່າຕາມຂາຍລົງມາອີກເຊັ່ນເຄີຍ ຕາມຂາຍລົງມາອີກເຊັ່ນເຄີຍເນາະ. ມາເບິ່ງກັນວ່າມັນຈະເປັນຈັ່ງໃດ ໃນອອເດີນີ້ຈະລົງມາໄດ້ບໍ່? ໂອ້ ແຕ່ວ່າອະດີດເນາະ ທຸກຄົນມາເບິ່ງອະດີດນີ້ ສ່ວນຫຼາຍມັນຈະເກີດແຕ່ຊອງແດງ ຕຶບ ໂອ້ ໂອເຄ ພາດກໍບໍ່ເປັນຫຍັງ. ສ່ວນຫຼາຍມັນຈະເກີດແຕ່ຊອງແດງ ມັນບໍ່ເກີດສາມແດງ. ເຫັນບໍ່ ໃນອະດີດໃກ້ໆນີ້. ໂອເຄ ມາ ບໍ່ເປັນຫຍັງ ປັ້ມເງິນ ຄູນເງິນໄປກັນຕໍ່ ຄູນເງິນໄປກັນຕໍ່. ຖືວ່າອອເດີນີ້ເນາະ ມີໂອກາດທີ່ຈະຍັງດັນລາຄາລົງມາຕໍ່. ໂອເຄ ຕາມໄປທີ່ຝັ່ງຂາຍ ຕາມຂາຍອີກຄືເກົ່າເນາະ ໃນໂຊນນີ້. ດຽວມາເບິ່ງກັນ ກໍຖືວ່າເປັນໃນການຄູນເງິນໄປຢູ່ທີ່ 20 USDT ເນາະ ເພາະວ່າກີ້ນີ້ຕຸ້ຍໄປ 10 ແລ້ວພາດບໍ່ ຕຸ້ຍຈະຄູນເງິນຂຶ້ນມາເປັນທີ່ 20 USDT. ມາເບິ່ງ ມາລຸ້ນນຳກັນວ່າຈັງຫວະນີ້ ໂອເຄ ງາມໆເນາະ ຈັງຫວະນີ້ໜ້າຈະງາມໆແລ້ວລະ. ໂອເຄ ສວຍ ຈັດໄປ ບໍ່ ກະໃຊ້ເວລາໃນການເທຣດບໍ່ດົນ ຕຸ້ຍເທຣດ ຕຸ້ຍອອກອອເດີມານີ້ ຫົກໄມ້ບໍ່ເນາະ ຫ້າຫົກໄມ້ນີ້ລະ ທີ່ອອກອອເດີໄປ ກະຖືວ່າກຳໄລມາງາມໆ. ດຽວເບິ່ງເນາະ ຕຸ້ຍເລີ່ມອອກກໍຄື 22 ໂມງ 50 ໜຶ່ງ ສອງ ສາມ ສີ່ ຫ້າ ຫົກໄມ້ ວິນຢູ່ສີ່ ພາດຢູ່ສອງ ກໍຖືວ່າກຳໄລໄປງາມໆ ກຳໄລມາຢູ່ທີ່ 37 USDT ເນາະ ໂດຍຕົ້ນທຶນ 300 ເຫັນບໍ່? ມີແຜນການເທຣດທີ່ຊັດເຈນ ມີການແບບ ບໍ່ວ່າຈະຈຸດເຂົ້າອອເດີ ຫຼື ການບໍລິຫານເງິນ ບໍລິຫານຕົ້ນທຶນອີ່ຫຍັງຕ່າງໆເນາະ. ກ່ອນເຂົ້າເທຣດ ເຮົາວາງແຜນກ່ອນວ່າເຮົາຈະເທຣດແບບໃດ ອັນນີ້ຄືສຳຄັນ ທີ່ຫຼາຍໆຄົນເບິ່ງຂ້າມເນາະ. ບາງຄົນເຂົ້າມາແລ້ວບໍ່ໄດ້ເບິ່ງຫຍັງເລີຍໃນຕະຫຼາດນີ້ ເຂົ້າມາປຸບປັບເງິນ ເທຣດ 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 ບໍ່ໄດ້ເບິ່ງຈຸດກົດດັນລາຄາ ຈຸດໃດຄວນເຂົ້າຊື້ ຈຸດໃດຄວນເຂົ້າຂາຍ ອີ່ຫຍັງ ບໍ່ໄດ້ເບິ່ງຫຍັງເລີຍ. ມີແຕ່ວ່າເຂົ້າມາແລ້ວກະເທຣດຕາມໃຈເລີຍ ບໍ່ວິເຄາະ ບໍ່ໄດ້ເບິ່ງແນວໂນ້ມ ບໍ່ໄດ້ເບິ່ງປັດໄຈຂອງຕະຫຼາດອີ່ຫຍັງເລີຍ. ແບບນີ້ລະເຮັດໃຫ້ຫຼາຍໆຄົນເສຍ ແບບນີ້ເຮັດໃຫ້ຫຼາຍໆຄົນເສຍເນາະ. ໂອເຄ ສຳລັບຄລິບນີ້ກະຖືວ່າເປັນອີກມື້ໜຶ່ງທີ່ໄດ້ຕາມເປົ້າເນາະ ໄດ້ຕາມເປົ້າ ແລ້ວກະເປັນອີກມື້ໜຶ່ງທີ່ຖອນອອກໄປກ່ອນ ຢ້ານວ່າທ້າຍໆເດືອນອີ່ຫຍັງກໍເກີດຂຶ້ນໄດ້ເນາະ. ສະນັ້ນປອດໄພໄວ້ກ່ອນຈະດີ. ສຳລັບຄລິບນີ້ເນາະ ຕຸ້ຍເຮັດຂຶ້ນມາເພື່ອເປັນກໍລະນີໃນການສຶກສາໃຫ້ສຳລັບໃຜທີ່ເທຣດຢູ່ ຢາກຈະນຳວິທີການເທຣດ ເທັກນິກການເທຣດ ຫຼື ວິທີຄິດໃນການບໍລິຫານພອດ ບໍລິຫານຕົ້ນທຶນໃນການເທຣດ ໃຫ້ທຳກຳໄລຈາກຕະຫຼາດ. ທຸກຄົນກໍສາມາດນຳເອົາໄປປັບໃຊ້ ປະຍຸກໃຊ້ ເປັນໃນຮູບແບບຂອງຕົວເອງໄດ້ເນາະ. ສຳລັບໃຜທີ່ມັກຮັກດ້ານການເທຣດ ຢ່າລືມເນາະ ຕິດຕາມຊ່ອງຂອງຕຸ້ຍໄວ້ ບໍ່ວ່າຈະຊ່ອງທາງໃດກໍຕາມ ຝາກທຸກຄົນຕິດຕາມແດ່ເນາະ. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ.